ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍາເນາະ ເຊິ່ງມາສຳລັບຄລິບນີ້ ບ່າວພອນຈະນຳເງິນມາໃຫ້ທາງນ້ອງສອງຄົນນີ້ 300,000 ກີບເນາະ ເຊິ່ງເງິນຈຳນວນນີ້ກະເປັນເງິນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍວ່າຊັ້ນຊະ ເຊິ່ງເພິ່ນກະບອກວ່າ ບ່າວພອນເອົາໄປໃຫ້ນ້ອງລິນດາແດ່ເນາະ 300,000 ເຊິ່ງທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍເພິ່ນກະໃຫ້ຄ່ານ້ຳມັນທາງບ່າວນ້ອຍ ແລະກະທາງບ່າວພອນນຳເນາະ ຈັ່ງໃດກະຂອບມຸກຂອບໃຈ ຂອບຄຸນເພິ່ນຫຼາຍໆເນາະພີ່ນ້ອງ ເຊິ່ງມາກະເຫັນທາງນ້ອງຢູ່ເຮືອນພໍດີເນາະພີ່ນ້ອງ ຫັ້ນເດ ທາງນ້ອງກະທຳຄວາມສະອາດບ່ອນລ້າງຖ້ວຍລ້າງບ່ວງຢູ່ ເຊິ່ງມື້ເຊົ້ານີ້ບ່າວພອນພໍ້ທາງນ້ອງລິນດານີ້ປູ້ນເນາະພີ່ນ້ອງ ຢູ່ຫົນທາງພຸ້ນເນາະ ເພາະວ່າເພິ່ນໄປຫາໜໍ່ໄມ້ວ່າຊັ້ນຊະ ໄປຫາໜໍ່ໄມ້ເພື່ອຈະແກງກິນທ່ຽງເນາະ ຊ່ວງນີ້ກະຫາແຕ່ໜໍ່ໄມ້ເນາະພີ່ນ້ອງ ບາງຄົນກະຫາມາຕົ້ມ ມາໝອກ ມາສຸບ ມາແກງເນາະ ຊຶ່ງໜໍ່ໄມ້ນີ້ບ່າວພອນນີ້ມັກ ສ່ວນຫຼາຍນີ້ມັກຕົ້ມກິນກັບແຈ່ວເນາະພີ່ນ້ອງ ນອກຫັ້ນກະບໍ່ຄ່ອຍປານໃດເນາະ ເອົາ ກ່ອນໄປຫາຕົວນ້ອງກະແວະມາເບິ່ງເຮືອນຄົວເພິ່ນສັກໜ້ອຍກ່ອນ ໂອ້ ເຮືອນຄົວເພິ່ນກະຖືວ່າສະອາດສະອ້ານຂຶ້ນເນາະພີ່ນ້ອງ ຖືວ່າປິດທຶບເລີຍເນາະ ປ້ອງກັນຝົນຟ້າ ຝົນສາດເຂົ້າເນາະ ເອົາ ດຽວແວະໄປຫາທາງໂຕນ້ອງກັນກ່ອນ ນີ້ ອັນນີ້ກະເປັນບ່ອນຊິງລ້າງຖ້ວຍເນາະ ສະຫວັດດີລິນດາ ດີ ມາແຕ່ຫາໜໍ່ໄມ້ ໄດ້ຫຼາຍບໍ່ມື້ເຊົ້ານີ້? ໄດ້ ບໍ່ໄດ້ຫຼາຍ ໄດ້ໜ້ອຍດຽວ ແລະແຕ່ໄມ້ສະແລນ ໄດ້ພໍແກງຢູ່ບໍ່? ໂດຍ ຊິແກງກິນທ່ຽງບໍ່? ສ່ວນໂຕນ້ອງລິນດານີ້ມັກບໍ່ໜໍ່ໄມ້? ມັກແຫຼະ ກິນກໍບໍ່ໄດ້ເບື່ອ ກິນຄູ່ມື້ກະ ກິນຄູ່ມື້ກໍບໍ່ໄດ້ເບື່ອ ບໍ່ໄດ້ເບື່ອ ໜໍ່ໄມ້ຕຳໝາກຫຸ່ງນີ້ເປັນອາຫານພື້ນຖານຂອງຄົນລາວກໍວ່າໄດ້ເນາະ ໂດຍ ຢູ່ເຂດນອກເຮົານະພີ່ນ້ອງ ໜໍ່ໄມ້ ຍາມນີ້ຫາ ບາງຄົນຫາກໍກິນບໍ່ໄດ້ ຄິດບໍ່ອອກບໍ່ເຂົ້າກະແລ່ນເຂົ້າກໍໜໍ່ໄມ້ເນາະລິນດາ ໂດຍ ໜໍ່ໄມ້ນີ້ ລິນດານີ້ມັກເມນູຫຍັງເປັນພິເສດ? ແກງ ແລ້ວກໍຕົ້ມ ບໍ່ຕົ້ມ ບໍ່ໄດ້ຢາກ ແກງ ແລ້ວກໍມີແຕ່ແກງນັ້ນແຫຼະ ບໍ່ໄດ້ມັກແນວໃດ ກໍຄືເມນູທີ່ນ້ອງລິນດາມັກກໍຄືແກງຢ່າງດຽວ ໂດຍ ຕົ້ມເດ? ຕົ້ມບໍ່ ຕົ້ມບໍ່ປານໃດ ໝອກເດ? ບໍ່ ໝອກກໍບໍ່ ສຸບເດ? ສຸບກໍບໍ່ ແລ້ວກໍຕຳເດ? ບໍ່ ສະຫຼຸບແລ້ວເມນູນີ້ກໍຄືແກງຢ່າງດຽວເນາະ ໂດຍ ກັນຍາໄປໃສມື້ນີ້? ໄປຫາ ໄປຢູ່ນາ ໄປດຳນາ ໄປດຳນາຊ່ອຍປ້າລຸງບໍ່? ໂດຍ ອໍ ໄປດຳນາຊ່ອຍປ້າລຸງນັ້ນແຫຼະ ຮູ້ບໍ່ວ່າອ້າຍເຂົ້າມາໃນຄັ້ງນີ້ ເຂົ້າມາຫາເຈົ້າ ເຂົ້າມາມີຫຍັງ? ບໍ່ຮູ້ ຫື? ບໍ່ຈັກ ບໍ່ຮູ້ເນາະ ໂດຍ ລ້າງຖ້ວຍແລ້ວກ່ອນ ຊິງລ້າງຈານເປັນສະແຕນເລດ ສະແຕນເລດເກດ 210 ຫຼືວ່າ 310 ບໍ່ ຫຼືວ່າ 210 ນີ້ແຫຼະ ສະແຕນເລດກໍຖືວ່າບໍ່ເຂົ້າຂີ້ໝ້ຽງເນາະ ສະແຕນເລດມັນຊິມີໂຕໜາໂຕບາງເນາະ ເຊິ່ງຢູ່ໃນເຮືອນບ່າວພອນນະໂຕບາງ ໂອ້ ບັດແລ້ວບ່າວພອນໄປເຫັນໂຕໜາໆນະຄັກອີ່ຫຼີ ໜາແບບໜັກໆນະຄັກ ຄັກ ສະແຕນເລດມີຫຼາຍເກດ 210 320 310 ກໍວ່າກັນໄປເນາະພີ່ນ້ອງ ອັນນີ້ກໍຕິດຕັ້ງດ້ວຍໄມ້ໂຕະເນາະ ອໍ ສະດວກສະບາຍບໍ່ນ້ອງລິນດາ? ໂດຍ ສະດວກສະບາຍແຫຼະ ສະດວກສະບາຍເນາະ ຕະກີ້ຫັ້ນລ້າງໃນຂີ້ດິນ ສະບາຍຄັກຢູ່ແບບນີ້ ໂດຍ ລ້າງແລ້ວລະບໍ່? ຍັງບໍ່ທັນແລ້ວ ຊິແລ້ວ ລ້າງໃຫ້ມັນແລ້ວກ່ອນ ຫຼັງຈາກແລ້ວກໍຊິມອບເງິນໃຫ້ເດີ ໂດຍ ມື້ນີ້ເຂົ້າມາມອບເງິນໃຫ້ ເງິນໃຫ້ 300,000 ກີບເນາະ ຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍເພິ່ນມອບໃຫ້ເດີ ໂດຍ ທາງບ່າວນ້ອຍເພິ່ນກະ ທີແລກເພິ່ນວ່າຢາກມາເອງຫັ້ນແຫຼະພີ່ນ້ອງ ແຕ່ວ່າເພິ່ນກະຍັງບໍ່ເຊົາ ທາງບ່າວນ້ອຍໄດ້ໂທຖາມ ໂທຫຼິ້ນນຳນ້ອງຢູ່ບໍ່? ບໍ່ ບໍ່ໄດ້ໂທ ສະບາຍເນາະ ມີຈຸກອຸດແລ້ວກໍລ້າງບາດນີ້ ບາດແລ້ວກໍເປັ່ງອອກ ລອງເປັ່ງເບິ່ງດູບາດນີ້ ດຶງຂຶ້ນບໍ່? ດຶງສະດືອ່າງລ້າງຈານ ດຶງຂຶ້ນ ພາສານ້ອງເອີ້ນວ່າຈັ່ງໃດອັນນີ້? ບໍ່ມີພາສາ ບໍ່ເຄີຍມີພາສາເນາະ ບໍ່ ເພາະວ່າສະໄໝກ່ອນບໍ່ມີເດ້ ສະດືອ່າງລ້າງຈານ ເຊິ່ງບ່າວພອນຂາຍອຸປະກອນກໍ່ສ້າງກໍຊິມີພວກນີ້ແຫຼະເນາະພີ່ນ້ອງ ບ່າວພອນຢູ່ 4 ປີກວ່າໆເນາະ ສະດືອ່າງ ພວກຝາປິດທອງເຫຼືອງນັ້ນນີ້ ຝາປິດຫ້ອງນ້ຳທອງເຫຼືອງ PVC ຄືບ່າວພອນຈະຮູ້ເບິດກ່ຽວກັບແບບນີ້ນະພີ່ນ້ອງ ກໍຖືວ່າໄດ້ຄວາມຮູ້ຢູ່ 4 ປີກວ່າໆ ຊຸດຊັກຄົງຊັກໂຄກ ສະດື ຫຼາຍໆຢ່າງ ຢ້ຽວໃນທອງເຫຼືອງ ສາລະພັດ ເຄື່ອງໃຊ້ສອຍໃນຄົວເຮືອນ. ແວະເຂົ້າມາເຮືອນຄົວອີກສັກໜ້ອຍ. ຕະໄຄນີ້ດອກນີ້ ບໍ່ຖືກຕ້ອງ ລືມແລ້ວ. ຄືມືດແທ້ ໄຟໃຊ້ງານໄດ້ຢູ່ບໍ່? ໃຊ້ໄດ້. ຫະ? ໃຊ້ໄດ້ ໄດ້ບໍ່? ໄດ້ ໄດ້ເນາະ. ໂດຍ. ເພິ່ນມາຕໍ່ໃຫ້ຮຽບຮ້ອຍແລ້ວບໍ່? ໂອ້ ໄດ້ເນາະ. ໄດ້ ສະຫວ່າງ. ສ່ວນຫຼາຍຢູ່ຝັ່ງລາວຮິດກັນເນາະພີ່ນ້ອງ ດອກແບບນີ້ ດອກຍາວໆ ຫັດທົນໄດ້ດອກແບບຊີ້ນະ. ບ່າວພອນເຄີຍໃຊ້ດອກກົມດອກຫຍັງ ເວລາຜ້າແຕກນະຂາດກະມີ. ກິນເຂົ້າແລ້ວບໍ່ນ້ອງລິນດາ? ບໍ່ໄດ້ກິນ. ຍັງບໍ່ໄດ້ກິນ. ຍັງບໍ່ຢາກບໍ່? ບໍ່ມີຫຍັງກິນບໍ່ ຫຼືຈັ່ງໃດ? ບໍ່ມີຫຍັງກິນ. ບໍ່ມີຫຍັງກິນ. ໂດຍ. ໝາກເຜັດນີ້ຢ່າໃຫ້ຖືກອັນນັ້ນເດີນ້ອງລິນດາ. ໂດຍ. ຢ່າໃຫ້ຖືກຄວາມຊື້ນ. ຖ້າຖືກຄວາມຊື້ນແລ້ວມັນຈະເກີດເຊື້ອລາ ເກີດເຊື້ອລາແລ້ວກະສ່ວນຫຼາຍມັນຈະອັນຕະລາຍຕໍ່ຮ່າງກາຍນີ້. ສ່ວນຫຼາຍໄປຊື້ໝາກເຜັດນີ້ຕ້ອງເບິ່ງວ່າມັນມີເຊື້ອລາບໍ່. ບ້ານເຮົາມັກກິນເດ້ພີ່ນ້ອງ ໃນບ່ອນນີ້. ບໍ່ຈັກເລີຍ. ເຊື້ອລານີ້ ເຂົາຊິເອີ້ນວ່າອັລຟາທັອກຊິນ ຊຶ່ງກິນໄປລາມັນຈະສະສົມໄປທີ່ຕັບອີ່ຫຍັງສັກຢ່າງ ແລ້ວມັນຈະກາຍເປັນມະເຮັງເນາະ. ບ້ານເຮົາບໍ່ໄດ້ຄ່ອຍໃສ່ໃຈເລື່ອງແບບວ່າມັນເກີດເຊື້ອລາ. ບາງຄົນກໍກິນດຳໆເນາະ ທາງໃນນະ. ບ່າວພອນຈະເບິ່ງໄດ໋. ແລ້ວກະທົງກະທຽມກໍຄືກັນເນາະ. ກະທົງກະທຽມຖ້າມີເຊື້ອລາກໍບໍ່ຕ້ອງກິນ. ເຊື້ອລາແບບນີ້. ແລ້ວກະເວລາຈີ່ໝາກເຜັດເນາະ ເຮົາກໍຕ້ອງເຮັດໃຫ້ມັນແຫ້ມໆ. ພາສາສະຫວັນນະເຂດເອີ້ນວ່າແຫ້ມໆເນາະ. ເຂົ້າໃຈຄຳວ່າແຫ້ມໆບໍ່? ບໍ່ເຂົ້າໃຈ. ບໍ່ຮູ້. ແຫ້ມໆ ໝາຍເຖິງວ່າເຮົາຈ້ຳໝາກເຜັດແລ້ວເຮົາຄາງໃຫ້ມັນແຫ້ມ ໃຫ້ມັນສຸກແບບກອບໆ. ອໍ ພາສາສະຫວັນນະເຂດໜ້າຈະຮູ້. ສ່ວນຫຼາຍຂ້ອຍເຫັນອັນນ່າ ຕະກີ້ຂ້ອຍໄປຊ່ອຍລຸງໂຈຍເນາະ ເຫັນລູກລຸງໂຈຍນັ້ນນະ ຈັບໝາກເຜັດມາແບບນີ້ແຫຼະ ແລ້ວກະໝົກໃສ່ຂີ້ເຖົ້າ. ປ້າ ແບບນັ້ນແຫຼະເຮັດກະ. ເຈົ້າກໍຍັງເຮັດຢູ່? ເຮັດຢູ່. ສະແດງວ່າຢູ່ເຂດນີ້ເພິ່ນຍັງກິນແບບເກົ່າໆຢູ່ ສະໄໝກ່ອນໆ ຈັບໝາກເຜັດແລ້ວມາໝົກໃສ່ຂີ້ເຖົ້າ. ແບບນັ້ນແຫຼະຄູ ແບບນັ້ນແຫຼະ ແບບນັ້ນ. ໂອ້ ບໍ່ຖືກວິທີນ້ອງເອີຍ ຢ່າໄປເຮັດເດີ. ໝົກໃສ່ຂີ້ເຖົ້າແລ້ວກຸ້ມໆ ມາຈົນດຳ ດຳແລ້ວກໍຈັ່ງເອົາມາຕຳ. ປ້າ ບ່າວພອນເຫັນແລ້ວກໍຖືວ່າຕົກໃຈໄດ໋. ຢາກໃຫ້ປ່ຽນເດີບັດນີ້ເດີ. ແບບນັ້ນແຫຼະ. ສຽບໃສ່ໄມ້ເອົາ ສຽບຈ້າມໄມ້ແຫຼມໆ ແລ້ວກໍສຽບໆໆ ບໍ່ຂົ້ວກໍໄດ້. ໂດຍ. ໄປເຮັດບໍ່ຊະ ໂອ້ ກິນດຳໆນຳ ເປັນສານກໍ່ມະເຮັງໄດ໋ ສີດຳໆມາເດີ. ໄດ້ ບໍ່ຮູ້. ກະທຽມເບິດລະບໍ່? ກະທຽມ. ໂອ້ ໝາກເຜັດນີ້ຫຼາຍກິໂລເນາະ. ໂລໜຶ່ງບໍ່? ຈັກແຫຼະ. ໂລໜຶ່ງບໍ່ນີ້? ບໍ່ຈັກ. ໂອ້ໂຫ ປະມານໂລກວ່າໆ ໂລແພງໄດ໋ ໂລລະ 90 ຫຼືແສນນີ້. ໝາກເຜັດແຫ້ງຖືວ່າກິນໄດ້ເກືອບປີພຸ້ນ ສຳລັບນ້ອງກິນເນາະ. ກິນເຜັດຢູ່ບໍ່? ກິນເຜັດເດ້. ກິນເຜັດຢູ່. ປະມານ 2-3 ເດືອນກໍໝົດແລ້ວ. ໂຫ ສ່ຳນີ້ 2-3 ເດືອນ ປາໂທ້. ຫາເອົາເຜັດສຸກ 60 ພັນ 2-3 ມື້ກິນໝົດ. ປ້າ ມັນບໍ່ໄດ້ ຫັ້ນບໍ່ໄດ້ເຜັດ ແຮ່ງເຮົາເປືອງ ມັນເຜັດ ອັນບໍ່ໄດ້ເປືອງ. ຖ້າວ່າໝາກເຜັດມັນຫຍາບ ເຮົາຕຳໄດ້ນານແຫຼກ ເກັບຂຶ້ນໃຫ້ນ້ອງ. ຖ້າວ່າມັນແຫຼກ ມັນນານແຫຼກຫັ້ນນະ ຖ້າເຮົາວ່າງໆ ເຮົາກໍໄປຕາກແດດ ໄປຕາກເຜິ້ງໃສ່ກະດົ້ງໄວ້ນະ ແລ້ວອັນນັ້ນມັນຈະກອບ ເຮົາຕຳແບບງ່າຍໆເລີຍ. ໂດຍ. ບາງຄົນນີ້ຕຳປຶງໆໆໆ ບໍ່ແຫຼກ. ທົ່ວປະເທດລາວນີ້ເຂົາກໍເອົາເຜັດໄປຈີ່ຢູ່ໃນນີ້ແຫຼະ. ບໍ່ແມ່ນທົ່ວປະເທດລາວ ສຳລັບເຂດບ້ານນ້ອງ. ເອີ ແມ່ນ ໂດຍ ເຂດນີ້ແຫຼະ ເຂົາເຮັດເບິດໄດ້ນະ. ອໍ ໂຕເຫັນແລ້ວຕົກໃຈ. ແລ້ວວ່າເຮົາຊິເອົາໄມ້ຄາງເອົາແບບນີ້ກໍໄດ້ ຈີ່ເອົາໃນຂີ້ດິນກໍໄດ້ແບບນັ້ນ. ຈີ່ໃນຂີ້ດິນ ອ້າຍເຫັນລູກລຸງໂຈຍ ຫຼືວ່າແມ່ນລູກລຸງໂຈຍກໍເຫັນໃນເຂດແຖວນີ້ນະ ເຂດນີ້ແຫຼະ ຜຶກໃສ່ ຂີ້ເຖົ້າເລີຍ ຄວັນກຸ້ມໆ ແລ້ວກໍດຳປີ້ໆ ແລ້ວເອົາມາຕຳກິນ. ແຖວເຂດນີ້ແຫຼະ. ໂອ້ ບໍ່ໄດ້ ບໍ່ໄດ້ ປ່ຽນວິທີໃໝ່ເດີ. ໂດຍ. ຫຼືວ່າຂົ້ວເອົາ ຂົ້ວກໍຕ້ອງໃສ່ເກືອແດ່ ໃຫ້ມັນສຸກສະໝ່ຳສະເໝີຫັ້ນນະ. ໂດຍ. ນັ້ນແຫຼະ. ນ້ອງເຮັດຫຍັງແດ່ເປັນປັດຈຸບັນນີ້? ເຮັດແນວໃດ? ຕຳແຈ່ວ ຕຳແຈ່ວເຮັດກິນ ແຈ່ວປົງແຈ່ວປານັ້ນນີ້ ແບບວ່າອາຫານເມນູພື້ນບ້ານເຮົານີ້ເປັນລະບໍ່? ເປັນໝົດແລ້ວ. ເປັນໝົດແລ້ວເນາະ. ແຕ່ວ່າຊິແຊບບໍ່ແຊບກໍແລ້ວແຕ່ເນາະ. ໂດຍ. ຊິແຊບບໍ່ແຊບ ເຄື່ອງປຸງມັນກໍຢູ່ລະຫວ່າງສອງສາມຢ່າງເອງ ຢ່າງເຊັ່ນ ຊູລົດ ເກືອ ປາແດກ ນ້ຳຕານ ກະທົງກະທຽມ ແຄ່ນັ້ນເອງເນາະ. ໂດຍ. ອາຫານ ເຄື່ອງປຸງອາຫານເຂດນອກເຮົານີ້ ສ່ວນຫຼາຍຫຼັກໆ ດຽວບ່າວພອນຈະເວົ້າໃຫ້ຟັງເນາະ ເກືອ ແປ້ງນົວ ປາແດກ ໝາກເຜັດ ແຄ່ນັ້ນຈິງໆເນາະ. ສ່ວນຫຼາຍກະທົງກະທຽມນີ້ເພິ່ນບໍ່ຄ່ອຍກິນ ບາງເຮືອນນະ ບໍ່. ນອກຈາກວ່າຢາກຕຳບັກຫຸ່ງຈັ່ງໄປຊື້ເອົາເນາະພີ່ນ້ອງ. ເພິ່ນໄປຊື້ເອົາກໍບໍ່ໄດ້ຫຼາຍເດ້. ອັນນີ້ສົມມຸດວ່າຫົວ 5000 ນີ້ ເພິ່ນກໍໄປຊື້ເອົາແຄ່ນີ້ມາຕຳກິນ. ບໍ່ໄດ້ຊື້ໄດ້ເປັນໂລເປັນນັ້ນ ບໍ່ໄດ້ຊື້ໄດ້ເທົ່ານີ້. ເບິ່ງໂລດ ອັນນັ້ນ ບາງທີເຂົາບໍ່ມີກໍຊື້ແປ້ງນົວເກືອກັບພິກ ກໍໃສ່ແຄ່ນັ້ນແຫຼະ ອາຫານບໍ່ໄດ້ແຊບກໍກິນ. ບໍ່ໄດ້ໃສ່ແຄ່ນັ້ນ ເອີ ໃສ່ແຕ່ແຄ່ນັ້ນເນາະ. ໂດຍ ບໍ່ໄດ້ອີ່ຫຍັງຫຼາຍມາກມາຍເດ້. ປາແດກ ເກືອ ແປ້ງນົວ ແຄ່ນັ້ນຈິງໆ. ສະເພາະແກງໜໍ່ໄມ້ກໍສ່ຳນັ້ນເລີຍ ບໍ່ໄດ້ມີຫຍັງ. ແກງໜໍ່ໄມ້ເພິ່ນກໍຊິມີຢານາງ ເຂົ້າເບືອ ໝາກເຜັດ ປາແດກ ເກືອ ແປ້ງນົວ ແຄ່ນັ້ນ. ແຄ່ນັ້ນ ບໍ່ໄດ້ໃສ່ອີ່ຫຍັງ ບໍ່ໄດ້ໃສ່ອີ່ຫຍັງ. ເຂົາເອີ້ນວ່າສາມເຄື່ອງປຸງຫຼັກໆເນາະ. ໂດຍ ເກືອ ປາແດກ ແປ້ງນົວ. ບາງຄົນມີແດ່ກໍມີນ້ຳຕານ ມີນ້ຳປາ ມີຊີອິ້ວ ເພີ່ມເຂົ້າມາ ມີນ້ຳມັນຫອຍເນາະ. ອັນນັ້ນຄືເພິ່ນກິນແບບສະໄຕອອກແບບມີໃນເມືອງແດ່ເນາະ. ຢ່າງເຊັ່ນປາແດກນີ້ ປາແດກ ເຮົາມີຊູລົດອີ່ຫຍັງກໍບໍ່ຈັກ ແລ້ວຈະຊິເຮັດແນວໃດບໍ່ຈັກ. ສ່ວນຫຼາຍປາແດກນີ້ ແຕ່ກ່ອນນະພາກັນກິນປາແດກດິບກັນເນາະ. ປ້າພອນເຫັນ 3-4 ປີມານີ້ ເຂົາເລີ່ມກິນປາແດກແບບນີ້ແຫຼະ. ບໍ່ໄດ້ ຄັນຄົນມີປາແດກ ເຂົາເຮັດປາແດກກໍເຂົາກິນເດ້. ຜູ້ທີ່ເຮັດປາແດກແບບວ່າໄດ້ປາຕ່ອນປາຫຼີ່ຫຼາຍໆ ປາຊິວຫັ້ນເນາະ ເຮັດໄວ້ໃນໄຮ່ເກົ່າໆ ຕັ້ງໃນບ່ອນ ເຂົາບໍ່ໄດ້ຊື້ເຮັດ ຕັ້ງໃນບ່ອນແຈຈົນວ່າ ຕຳບັກຫຸ່ງກໍເອົາປາແດກໂຕນັ້ນ. ນັ້ນແຫຼະເຂົາເຮັດ. ແຕ່ວ່າແຖວບ້ານປ້າພອນຫັ້ນເລີ່ມຫັນມາກິນປາແດກແບບນີ້ແຫຼະ ປາແດກສຸກແລ້ວ ຖືວ່າປ້າພອນກໍຍິນດີນຳຫຼາຍໆເນາະ. ບາງເຂດເພິ່ນຍັງກິນແບບປາແດກດິບເດ້ ປາແດກປາຊິວຕັກຂຶ້ນມາແລ້ວກໍນອນເຍີະໆ ແລ້ວກໍມາ ຂ້ອຍກໍຫາກິນອັນນີ້ແຫຼະ ປາແດກນີ້ ກໍກິນປາແດກໂຕນັ້ນແຫຼະ ບໍ່ໄດ້ຫຍັງແຫຼະ. ບາງທີຕັກມານອນເຍີະໆ ແລ້ວກໍເອົາໃສ່ແກງຕຳ ໃສ່ເລີຍເດ້ ບໍ່ໄດ້ຊໍ ບໍ່ໄດ້ ນັ້ນແຫຼະ ບໍ່ໄດ້. ຊຶ່ງເຫດການນັ້ນ ປ້າພອນກໍເຄີຍຜ່ານມາແລ້ວ ຊ່ວງອາຍຸ 11 12 13 14 15 ຊ່ວງຢູ່ນຳພໍ່ແມ່ນະ ກໍແບບນັ້ນແຫຼະ. ບາງທີໄຮ່ເກົ່າໆ ຕັ້ງໄວ້ຫຼາຍໆ ແລ້ວກໍເປີດ ແລ້ວກໍມີແຕ່ນອນເນາະ ບາງທີນອນເຂົ້າກໍກິນ ນອນ ພີ່ນ້ອງ. ປ້າພອນເຊື່ອວ່າ FC ຫຼືວ່າທ່ານຜູ້ຊົມທີ່ເບິ່ງຄລິບໃນຂະນະນີ້ ໜ້າຈະເຄີຍຜ່ານຈຸດໆນັ້ນມາເນາະ. ຜ່ານໝົດເລີຍ ຊ່ວງທີ່ຢູ່ນຳພໍ່ແມ່ສະໄໝກ່ອນໆຫັ້ນນະ. ໂດຍ ຜ່ານ ບາງຄົນເພິ່ນກະຄອບຄົວເພິ່ນຮັ່ງມີ ເພິ່ນກະອາດຈະບໍ່ເຄີຍຜ່ານເນາະ. ເອົ້າ ບ່າວພອນກະເວົ້າຍາວຊະເຫຼືອເກີນນະພີ່ນ້ອງ. ຊຶ່ງຫຼັງຈາກຈົບຄລິບນີ້ໄປ ບ່າວພອນກະຊິມີພາລະກິດໄປທີ່ອື່ນນຳເນາະພີ່ນ້ອງ. ກະຊິມອບເງິນໃຫ້ທາງນ້ອງລິນດາກັນເລີຍເນາະ. ເປັນເງິນທາງຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍເນາະ. ຊຶ່ງທາງບ່າວນ້ອຍຊຽງລາຍເພິ່ນກະສົ່ງຕໍ່ສານຕໍ່ມາໃຫ້ບ່າວພອນ ເພື່ອຈະມາມອບໃຫ້ເນາະ. ຊຶ່ງທາງບ່າວນ້ອຍເພິ່ນກະໃຫ້ບ່າວພອນໃຫ້ໄປມອບໃຫ້ກະເຫິງແລ້ວນະພີ່ນ້ອງ ປະມານ 3 ຫາ 4 ວັນເນາະ. ຊຶ່ງບ່າວພອນເຮົາກະມີໂອກາດ ເຮົາກະມີໂອກາດໄດ້ແວະເຂົ້າມາຫາທາງນ້ອງລິນດາ. ນ້ອງລິນດາ 300,000 ເດີ. ຂອບໃຈ. ອັນນີ້ເປັນເງິນຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍເດີ. ໂດຍ ຢາກໃຫ້ທາງນ້ອງລິນດາຂອບບຸນຂອບຄຸນເພິ່ນອີກຄັ້ງແດ່. ຂອບມົກຂອບຄຸນຜູ້ໃຫຍ່ໃຈດີທາງຊ່ອງອ້າຍນ້ອຍ ກໍຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳລວຍແຕ່ນີ້ຕໍ່ໄປ ບໍ່ໃຫ້ທຸກ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ສຸຂະພາບແຂງແຮງເດີ ສາທຸ ໃຫ້ລ່ຳລວຍແຕ່ນີ້ຕໍ່ໄປເດີ ສາທຸ. ເອົາ ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເນາະ ໂດຍ ທີ່ຊ່ອຍເຫຼືອທາງນ້ອງລິນດາ ແລ້ວກໍໃຫ້ຄ່ານ້ຳມັນທາງບ່າວພອນ ແລ້ວກໍບ່າວນ້ອຍເນາະ. ຊຶ່ງກໍບ່າວພອນກໍໄດ້ຄ່ານ້ຳມັນຍ້ອນເພິ່ນໄດ້ສອງຄັ້ງແລ້ວເນາະ. ໂດຍ ກໍຖືວ່ານ້ຳມັນ 300,000 ກີບ ກໍຖືວ່າໄດ້ຢູ່ປະມານ 4-5 ມື້ ເກືອບທິດ ເຕີມລົດຈັກຫັ້ນນະ ກໍຖືວ່າຕໍ່ອາຍຸ ຕໍ່ການໃຊ້ງານໄປອີກເນາະ. ເອົ້າ ຮ້ອນ ອອກມາຂ້າງນອກກ່ອນ ມາຄຸຍກັນເລັກນ້ອຍກ່ອນ. ປິດໄຟແດ່ນ້ອງຫຼ້າ. ຊຶ່ງລາຄາໄຟກະ ໂອ້ ເຮືອນບ່າວພອນເສຍຫວ່າງຊ່ວງ 3-4 ວັນທີ່ຜ່ານມາ 1,300,000. ບ່າວພອນບໍ່ເຄີຍໃຊ້ອັນງານໄຟຟ້າແບບນີ້ໜັກນະ ເປັນບ່າວພອນຈຸກເລີຍເນາະ. ທີແລກບ່າວພອນຄິດວ່າຄ່າໄຟປະເທດລາວຖືກ ແລ້ວກະຖືກເນາະພີ່ນ້ອງ, ແຕ່ວ່າບ່າວພອນຄິດວ່າຄອມພິວເຕີເຂົາເຈົ້າສະແກນຜິດ ສະແກນຜິດ. ປົກກະຕິເຮືອນຂອງບ່າວພອນນະໃຊ້ງານໜັກໆເລີຍນະ ມີແຕ່ 300,000 400,000 ຫຼືວ່າປະມານ 500 ບາດ 500 ກວ່າບາດ 600 ແລະທີ່ນີ້ແຫຼະຕົກຢູ່ພັນ ເກືອບ 2,000 ບາດ. ມັນເກີດເຫດການຈັ່ງຊີ້ ຄອມພິວເຕີເຂົາອ່ານຜິດ. ຈິງໆນະ ຫົວໜ່ວຍໄຟຟ້ານະ ສົງໄສເປັນຂອງຄົນອື່ນ ແລະທີ່ນີ້ແຫຼະມັນມາສະຫຼັບບິນໃສ່ລາຍຊື່ບ່າວພອນຫັ້ນນະ. ຄືອອກຂ່າວໃນປະເທດລາວນີ້ເນາະພີ່ນ້ອງ ຄືເຖົ້າໜຶ່ງເນາະທີ່ອອກຂ່າວນະ ເຮືອນລາວໃຊ້ນີ້ ລາວໃຊ້ ລາວຢູ່ຄົນດຽວ ລາວໃຊ້ແຕ່ລະເດືອນນີ້ມີແຕ່ 10,000 20,000 ແລະທີ່ນີ້ແຫຼະຄ່າບິນໄຟຟ້າລາວຕົກຢູ່ 500,000 ກໍເລີຍແບບງົງເລີຍ. ມັນສະຫຼັບ ບາງຄົນເຄີຍເສຍລ້ານໜຶ່ງ 2 ລ້ານ ບາງຄົນກໍ 10 ກວ່າລ້ານກໍມີ 7-8 ລ້ານກໍມີນະ. ອັນນັ້ນບ່າວພອນຄິດວ່າມັນເປັນໃນລະບົບທີ່ແບບວ່າເຂົາເຈົ້າປິ່ນອອກມາແລ້ວມັນຜິດພາດນະ ຄິດວ່າເອົາບິນຂອງຄົນອື່ນມາໃສ່. ບ່າວພອນກໍເລີຍເສຍໄປຈຸກເລີຍ ຕອນນີ້ບໍ່ມີຮອດເງິນຊິໃຊ້ເນາະພີ່ນ້ອງ. ປາໂທ້ ເສຍຄ່າໄຟ ຄິດວ່າເງິນລ້ານ ລ້ານສາມນັ້ນຊິເອົາໄວ້ເຮັດພາລະກິດ ກິນແບບເຕີມນ້ຳມັນ ໄປທຳພາລະກິດເປັນວັນ ເອົາມາເສຍຄ່າໄຟລະຈຸກເລີຍເນາະ. ຄືບາງຄົນນີ້ເຄີຍເສຍເດືອນໜຶ່ງ 2 ລ້ານ ເອົາໄປເອົາມາໂລດ ເຄີຍເສຍ 500,000 ກໍມີ. ສະແດງວ່າບິນນັ້ນນະ ມັນສະຫຼັບ ຕົວເລກຫົວໜ່ວຍໄຟຟ້າມັນສະຫຼັບໄປຂອງຄົນອື່ນ. ແມ່ນ. ອະທິບາຍໄປກໍໜ້າຈະບໍ່ເຂົ້າໃຈດອກນ້ອງເນາະ. ອັນນີ້ກໍເວົ້າ ໃຫ້ FC ຟັງ ເວົ້າໃຫ້ FC ຟັງເນາະພີ່ນ້ອງ. ບ່າວພອນວ່າຜິດພາດທາງເຕັກນິກແນ່ໆເລີຍ. ຫົວໜ່ວຍໄຟຟ້າທີ່ບ່າວພອນໃຊ້ນະ ອາດຈະເປັນຂອງຄົນອື່ນ ແຕ່ວ່າຂອງບ່າວພອນນະ ເດືອນໜຶ່ງ 300,000 ກວ່າໆ ສົງໄສໄປຕົກຢູ່ຂອງຄົນອື່ນ ແກ້ໄຂບໍ່ໄດ້ເລີຍຕົວນີ້. ເດືອນໜ້າຢ່າໃຫ້ມີອີກເດີເນາະພີ່ນ້ອງ. ບ່າວພອນ ຖ້າມີອີກລ້ານໜຶ່ງ ເຈັບ ເພາະວ່າເຄີຍໃຊ້ມັນບໍ່ເຄີຍຮອດລ້ານເດ້ນ້ອງຫຼ້າ. ແມ່ນ. ຄ່າໄຟນະຢູ່ລະຫວ່າງ 200,000 180,000 ຖ້າວ່າໃຊ້ໜັກໆ ເດືອນຮ້ອນໆ ກໍ 300,000 ກວ່າໆ ແຄ່ນັ້ນເອງ. ແຕ່ວ່າມັນວູບຂຶ້ນເລີຍ ມັນກໍແປກປະຫຼາດເດ້. ໂດຍ. ຄືນ້ອງຫຼ້າເສຍນີ້ເທົ່າໃດແຕ່ປັດຈຸບັນນີ້ ຕໍ່ເຮືອນຈາກຫຼັງນີ້ ບ່າວພອນເດົາໆນະ ບໍ່ເກີນ 50-60 ເນາະ. 38. 38,000 ຫັ້ນນະ 38,000 ກໍມີຫຍັງແດ່ ຕູ້ຍົງຕູ້ເຢັນ ໄດນ້ຳ ຟອກໄຟກໍປົກກະຕິເນາະ. ເດືອນນີ້ຫັ້ນເຂົາມາເກັບແລ້ວ 38,000. ຖືວ່າໂອເຄ ໂອເຄແຫຼະ 38,000 ກີບ. ໂດຍ. ປະມານ 50 ບາດ. ແມ່ນ. 40-50 ບາດເນາະພີ່ນ້ອງ. ບ່າວພອນຍອມຮັບຢູ່ວ່າຄ່າໄຟຟ້າຢູ່ຝັ່ງລາວນີ້ຄ່ອນຂ້າງຈະຖືກເດ້. ແມ່ນ. ຄ່ອນຂ້າງຈະຖືກ ແຕ່ວ່າໄດ້ຍິນຂ່າວແວ່ວໆວ່າຊິມີການເພີ່ມຂຶ້ນປະມານເທົ່າໃດເກາະ ເພີ່ມຂຶ້ນຄືຈັ່ງວ່າຊິມີການເພີ່ມອາກອນໄຟຟ້າຊົມໃຊ້ໄດ໋. ໂດຍ. ຈັກຊິເພີ່ມກໍຍັງດີເນາະ ກຳລັງ ເພາະວ່ານ້ຳມັນແພງ ກໍຂໍໃຫ້ປະເທດລາວໄຟຟ້າຖືກກໍຍັງດີເນາະ. ໂດຍ. ອັນນີ້ແພງ ແພງໝົດກໍ ໂອ້ ແພງກໍແຍ່ເລີຍ ບໍ່ມີເງິນ. ເພາະວ່າຕົ້ນກຳເນີດນະມາຈາກເຂື່ອນໄຟຟ້າກໍຫຼາຍນະ ກໍຢາກໃຫ້ຖືກກວ່າປະເທດອື່ນໆນຳແດ່ກໍຍັງດີເນາະ. ແມ່ນ. ຫຼັງຈາກລ້າງຖ້ວຍລ້າງບ່ວງແລ້ວ ຊິໄປທາງໃດຕໍ່ນ້ອງ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ໂດຍ. ຢ້ານວ່າໄປຫາຢູ່ຫາກິນກໍບໍ່ໄດ້ໄປເລີຍເນາະ. ບໍ່ ຄັນບໍ່ມີໝູ່ຂ້ອຍກໍບໍ່ໄປ ຢ້ານເຂົາ ຢ້ານລົດຕູ້ຈັບເດັກນ້ອຍ. ຢ້ານລົດຕູ້ຈັບເດັກນ້ອຍ. ລົດຕູ້ຂາວໆຫັ້ນ ຢ້ານເຂົາບໍ່ໄດ້ໃຫ້ໄປ. ຄັນໄປມີໝູ່ຂ້ອຍໄປ ໄປຫາກິນ ມັນຢ້ານໄດ້ໄປຜູ້ດຽວ. ໄດ້ຍິນຂ່າວວ່າມີລົດຕູ້ມາຈັບເດັກນ້ອຍຢູ່ຫັ້ນຢູ່ນີ້ ລົດຕູ້ພວກ ຢູ່ແກ້ງກອກບໍ່? ມາຈັບເອົາແບບວ່າພວກທີ່ຄ້າຂາຍອະໄວຍະວະນັ້ນໆນັ້ນເນາະ. ຢ້ານບາງຄົນກໍໄດ້ ແຕ່ກໍມີເຫດການນະພີ່ນ້ອງເອີຍ ມາຈັບເອົາ. ມີແຫຼະ ແລ່ນເອົາເລີຍເດ້ນັ້ນ ແລ້ວກໍໄປຜ່າເອົາເຄື່ອງໃນນັ້ນນີ້ ເພື່ອຈະໄປຂາຍໃຫ້ຄົນລ່ຳລວຍ ຂາຍໃຫ້ຄົນທີ່ເປັນໂລກອັນນັ້ນໂລກນີ້ ແບບຄົນເຄື່ອງໃນອັນນີ້ ແລ້ວກໍປ່ຽນ ມັນແພງ ເຊັ່ນໄຕ ຕັບ ຫົວໃຈ ອີ່ຫຍັງປະມານນີ້. ແມ່ນ. ກໍສະຫຼັບປ່ຽນກັນ ກໍແພງກະເນາະ. ແພງ. ເທົ່າໃດ ເປັນຕັ້ງ 4-5 ລ້ານ. ຄົນເຂົາລວຍເຂົາກໍບໍ່ໄດ້ມີບັນຫາຫຍັງ. ນັ້ນແຫຼະເນາະ. ຕອນນີ້ນ້ອງມີເງິນຕິດໂຕຈັກບາດຈັກກີບ? ມີເງິນຕິດໂຕບໍ່? ເຍອະບໍ່? 800,000 800,000 ມີເງິນຕິດໂຕ. 800,000 ເຖິງໂຕນີ້ບໍ່? ໂດຍ. ສະແດງວ່າຕິດໂຕມີຢູ່ 500,000. ແມ່ນ. ຢູ່ 500,000. ນ້ອງກັນຍານະໄປດຳນາຈັກມື້ແລ້ວ? ເດະ ຕັ້ງແຕ່ວັນນັ້ນ ວັນຫຍັງ ວັນສຸກໜ້າພຸ້ນ ວັນສຸກໜ້າຫັ້ນ ວັນສຸກກ່ອນໆນີ້ເດ້. ວັນສຸກກ່ອນໜ້ານີ້. ໂດຍ. ມື້ນີ້ກໍວັນສຸກແລ້ວເດ້. ແມ່ນ. ຄົບອາທິດແລ້ວເດ້ລະ. ແມ່ນ. ໄປດຳນາຊ່ອຍປ້າຊ່ອຍລຸງບໍ່? ໂດຍ ຫາກະດຳນາ. ໂອ້ ລາວຫາກະດຳນາເຂົ້າຈົນຊິແລ້ວເບິດແລ້ວ. ສະແດງວ່າລາວມາແຕ່ປົວເປົ່າຄົນເນາະ. ເພາະວ່າກ້າມັນຍັງບໍ່ທັນຍາວເດ້. ນັ້ນແຫຼະ ລາວຊ້າ ລາວມາແຕ່ປົວເປົ່າຄົນເດ້. ລາວແບບເຮັດ ມັນບໍ່ມີນ້ຳ ມັນດົນ ຄົນອື່ນເຂົາແລ້ວໝົດແລ້ວ. ເຂົາຍັງບໍ່ທັນແລ້ວ. ອ້າຍກໍເຫັນຖຽງນາລາວຄັ້ງໜຶ່ງ ເພາະວ່າກາຍໄປແຖວນັ້ນ ລັດໄປແຖວນັ້ນ ເຫັນຖຽງນາ ໂດຍ ຖຽງນາລາວກໍສູງກວ່ານີ້ເນາະ ໃຫຍ່ກວ່ານີ້. ໂດຍ. ສະແດງວ່າລາວຢູ່ນາກັບລູກສິດລູກຫາ ລາວໄປປົວກັບນຳໄປຮອດນາພຸ້ນບໍ່? ແມ່ນ. ສະແດງວ່າທຶນໆຢູ່ນາຕອນນີ້ເນາະ. ໂດຍ. ຢູ່ນາ. ຍາມແລ້ງກໍຈະທຶນຢູ່ບ້ານ. ຄຳວ່າທຶນໆກໍຄືແຊວໆຢູ່ບ້ານ ແຊວໆຢູ່ນາ. ແມ່ນ. ເຂົ້າໃຈຄຳວ່າທຶນໆບໍ່? ເຂົ້າໃຈຢູ່ ເຂົ້າໃຈ. ຄົນ ບາງຄົນກໍຈະບໍ່ເຂົ້າໃຈເນາະ. ຍາມນີ້ກໍຄົນກໍທຶນໆຢູ່ນາລາວ. ແມ່ນ. ລູກສິດລູກຫາໄປປົວນັ້ນນີ້ເນາະ. ໂດຍ. ບາງຄົນອີ່ຫຍັງຄືທຶນໆ ຄືຊ່ອງບ່າວພອນນີ້ກະ ມັນເປັນຊ່ອງສະໄຕ ໄລຟ໌ສະໄຕທົ່ວໆໄປ ກະບໍ່ແມ່ນທົ່ວໄປເນາະພີ່ນ້ອງ ກະອາດຈະມີເວົ້າເລື່ອງພາສາແດ່ ແລ້ວກະເວົ້າເລື່ອງຄວາມຈິງແດ່. ສ່ວນຫຼາຍເປັນຊ່ອງບ່າວພອນກະອາດຈະບໍ່ແມ່ນຊ່ອງຕໍແຫຼປານໃດເດ້ ເປັນຊ່ອງເວົ້າຄວາມຈິງ. ໂດຍ. ເປັນຊ່ອງກະຄ້າຍໆແບບ ເຂົາເອີ້ນວ່າອາດຈະເວົ້າອ່ອນໂຍນບໍ່ຄ່ອຍເປັນ. ແມ່ນ. ເປັນຊ່ອງບ່າວພອນເປັນເວົ້າຫວານບໍ່ຄ່ອຍໄດ້. ແມ່ນ. ອາດຈະເວົ້າຕາມຄວາມຈິງໄປນັ້ນນີ້ຫັ້ນນະ. ແມ່ນ. ໂດຍ. ສະໄຕຊ່ອງເນາະ. ໂດຍ. ບາງຊ່ອງເພິ່ນກໍອາດຈະເວົ້າແນວໜຶ່ງຫັ້ນນະ. ອັນນີ້ກໍແລ້ວແຕ່ທ່ານຜູ້ຊົມຈະໄປພິຈາລະນາເນາະ. ໂດຍ. ເອົ້າ ນ້ອງຫຼ້າ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາເລີຍເດີ. ໂດຍ. ດຽວໂອກາດໜ້າໂອກາດໃນຊິແວະມາຫາໃໝ່ ຖ້າວ່າມີໂອກາດເດີ. ໂດຍ. ໄປກ່ອນໄດ໋ບັດນີ້. ໂດຍ. ເອົ້າ ສະຫວັດດີ ສະບາຍດີ. ສະບາຍດີ.